າມແທ້ນໍ ເມື່ອໄດ້ມາທ່ຽວ ນ້ຳໄຫຼຄົດລ້ຽວ ໃຜໄດ້ມາທ່ຽວກໍສຸກອຸລາ ນ້ຳທຳມະຊາດຕາດໂພສວຍເດັ່ນນັກໜາ ບ່າວສາວໄດ້ຫຼັ່ງກັນມາ ເພື່ອຫາປາຢູ່ທີ່ຕາດໂພ ເດືອນສາມເຖິງຍາມຝູງປາລອຍຂຶ້ນ ທຸກຄົນມ່ວນຊື່ນ ໄດ້ເຫັນປາຂຶ້ນຕາດໂພ ປາແຕ ປາສ້ອຍ ປາວາ ປາເປ້ຍ ປາພອນ ປາກໍ ປາກວາງ ປາຍ້ອນ ແສນນວນສອນສຸດພັນລະນາ ຍາມລຸງແລງ ໃກ້ແສງຕາເວັນຄ່ອຍຄ່ຳ ຝູງຄົນກັບບ້ານ ຖິ່ນຖານສອງຝັ່ງຕາດໂພ ງາມແທ້ນໍນີ້ ເໝືອນມີສະເໜ່ຝັງໃຈ ຫາກແມ່ນຜູ້ໃດໄດ້ໄປ ບໍ່ຢາກໄກຈາກດິນຕາດໂພ. ທຳມະຊາດ, ຫ້ວຍນ້ຳລຳເຊ, ພູຜາປ່າດົງ ລ້ວນແຕ່ເປັນແຫຼ່ງກຳເນີດຂອງຊັບພະຍາກອນ ເພື່ອເອື້ອອຳນວຍໃຫ້ກັບທຸກສັບພະສິ່ງທີ່ເກີດມາບົນຜືນໂລກໜ່ວຍນີ້ໄດ້ເພິ່ງພາອາໄສ. ສະເພາະແມ່ນປະຊາຊົນລາວ ຈົນກາຍເປັນຄວາມຜູກພັນແບບບໍ່ສາມາດຕັດແຍກອອກຈາກກັນໄດ້ໃນການດຳລົງຊີວິດຂອງພວກເຂົາເຈົ້າ. ການອາໄສຄວາມຫຼາກຫຼາຍທາງທຳມະຊາດເພື່ອການດຳລົງຊີບ ແມ່ນເກືອບວ່າໝົດທຸກພາກຂອງປະເທດ ແມ່ນນຳໃຊ້ການລ້ຽງຊີບແນວນີ້ມາໄດ້ຫຼາຍເຊັ່ນຄົນ. ໝາຍວ່າໃນປ່ານີ້ມັນຂຶ້ນ ຍົກຕົວຢ່າງວ່າ ແນວສີ່ຮູນີ້ ກໍຮູເຫວອີ່ຕູດຈັ່ງຊີ້ນີ້ເນາະ ໜຶ່ງຮູສະຫຼຳນີ້ ສອງຮູສະໂຮງ ສາມຮູຫວາຍ ສີ່ຮູເຫວອີ່ຕູດນີ້ ຖ້າວ່າປາເຂົ້າຮູໜຶ່ງ 5 ວັນ 5 ວັນ ເຮົາສາມາດຈະໄດ້ເອົາປາເຖິງ 20 ວັນ. ໃນເທື່ອນີ້ເຮົາພ້ອມກັນມາເບິ່ງການອາໄສຊັບພະຍາກອນແຫຼ່ງນ້ຳໃນແຂວງຈຳປາສັກ ໃນດ້ານການຫາປາ ແລະ ການເຮັດປາແດກ. ເຄີຍເຮັດປາແດກມານີ້ ປີໜຶ່ງນີ້ແມ່ເຮັດໄດ້ຫຼາຍປານໃດ? ໂອ້ຍ ຫຼາຍເດ້ເວີຍ ປີໜຶ່ງ ປະມານເທົ່າໃດ? ປະມານ ບາງໝ່ອງປີກາຍນີ້ໄດ້ 80 ເທ. ແລະ ສະເລ່ຍເບິ່ງວ່າໃນເທໜຶ່ງນີ້ມັນຖືກຈັກກິໂລປາ? ເທໜຶ່ງນີ້ 24 ໂລ. 24 ໂລປາເນາະ. 24 ໂລປາ. ປາແດກແມ່ນອາຫານທີ່ຈຳເປັນ ແລະ ຂາດບໍ່ໄດ້ເກືອບທຸກຄາບເຂົ້າຂອງຊາວບ້ານ, ຈົນກາຍເປັນອາຫານຫຼັກທີ່ມີຊື່ສຽງປະຈຳຊາດຂອງລາວ, ກໍສາມາດເວົ້າໄດ້ວ່າ ປາແດກເປັນທັງເຄື່ອງປຸງທີ່ສຳຄັນສຳລັບອາຫານລາວເກືອບທຸກໆປະເພດ ແລະ ແມ່ນກະໂຕປາແດກເອງກໍຍັງສາມາດເປັນອາຫານຫຼັກໃນພາເຂົ້າຂອງຄົນລາວ. ປາແດກແມ່ນອາຫານເຄິ່ງສຳເລັດຮູບ ຫຼື ສຳເລັດຮູບທີ່ສາມາດເກັບໄວ້ກິນດົນຂ້າມປີ ໂດຍບໍ່ຕ້ອງເພິ່ງພາຕູ້ເຢັນ ຫຼື ພາຊະນະບັນຈຸທີ່ໃຊ້ຕົ້ນທຶນສູງໃຫ້ສິ້ນເປືອງ. ມີພຽງໄຫດິນກັບຝາປິດ ກໍຖືວ່າເປັນອາຫານທີ່ຢູ່ໃນເຮືອນໃຫ້ກັບຊາວບ້ານໄດ້ອຸ່ນໃຈໄດ້ແລ້ວ. ເຈົ້າເຮັດມາກໍແຊບຢູ່ບໍ່ ປາແດກ? ເຮົາບໍ່ໄດ້ຊື້ມາຊ້ອມມາຫຍັງອີກບໍ່ ຫຼືວ່າຊື້ມາແລ້ວເປັນໂລດ? ປາແດກແມ່ນໄດ້ມາຈາກການຫາປາຕາມແຫຼ່ງນ້ຳທຳມະຊາດ ເຊັ່ນ ແມ່ນ້ຳ, ສາຍນ້ຳ, ຫ້ວຍ, ໜອງ, ຄອງບຶງ, ບຸ່ງ, ທາມ ຕາມແຕ່ລະລະດູການທີ່ທຳມະຊາດເອື້ອອຳນວຍໃຫ້. ການຫາປາສຳລັບເຮັດປາແດກແມ່ນເລີ່ມຕັ້ງແຕ່ກ້າວເຂົ້າສູ່ລະດູຝົນ. ພໍເຖິງເວລາລະດັບນ້ຳໃນແມ່ນ້ຳສູງຂຶ້ນ, ປາໃນແຫຼ່ງນ້ຳຕ່າງໆ ເລີ່ມມີການເຄື່ອນຍ້າຍອົບພະຍົບ ເພື່ອການຂະຫຍາຍພັນ, ຈົນເຖິງເວລາກ້າວເຂົ້າສູ່ລະດູປາລົງຈາກທີ່ສູງຕາມລຳດັບນ້ຳຫຼຸດລົງ ແລະ ກ້າວເຂົ້າສູ່ລະດູແລ້ງ. ໃນໄລຍະນີ້ຄືໂອກາດທີ່ປະຊາຊົນລາວສາມາດກະຕວງຜົນປະໂຫຍດຈາກທຳມະຊາດໄດ້ສູງສຸດ, ໂດຍສະເພາະແມ່ນການຫາປາ. ໃນການເຮັດປາແດກແມ່ນເລີ່ມຈາກການຫາປາ, ແຍກປະເພດປາ, ຄົວປາ, ແລ້ວກໍເອືອບປາໃສ່ເກືອ, ໝັກປາໄວ້ເປັນເດືອນ. ຫຼັງຈາກນັ້ນກໍຈະນຳປາທີ່ໝັກໄວ້ນັ້ນອອກມາຊ້ອມ, ພ້ອມທັງຕື່ມເຄື່ອງປະກອບປະໄວ້ປະມານຫຼາຍເດືອນ. ຫຼັງຈາກນັ້ນກໍສາມາດນຳໃຊ້ປາແດກໄຫນັ້ນໄດ້ ຫຼື ເກັບໄວ້ກິນຍາວນານຂ້າມປີ. ປາແດກຍິ່ງເກັບໄວ້ດົນຍິ່ງມີລົດຊາດແຊບນົວດີ. ການນຳໃຊ້ປາແດກໃນຄົວເຮືອນຂອງປະຊາຊົນລາວ, ໂດຍສະເພາະແລ້ວກໍແມ່ນປະຊາຊົນເຂດພາກກາງຫາພາກໃຕ້, ແມ່ນຖືປາແດກເປັນອາຫານໃນການແຕ່ງຢູ່ຄົວກິນຂອງເຂົາເຈົ້າ. ອາຫານແຕ່ລະຄາບກໍລ້ວນແຕ່ອາໄສປາແດກເປັນຫຼັກໃນການປຸງແຕ່ງ. ປະຊາຊົນລາວນອກຈາກນຳໃຊ້ປາເຮັດປາແດກແລ້ວ, ໃນການດຳລົງຊີບໃນແຕ່ລະວັນກໍຍັງອາໄສປາຕາມແຫຼ່ງແມ່ນ້ຳທຳມະຊາດເປັນອາຫານທີ່ສຳຄັນໃນແຕ່ລະວັນ ແລະ ສ້າງລາຍຮັບໃຫ້ກັບຄອບຄົວໃນແຕ່ລະວັນໄດ້ອີກ. ອີງຕາມການບັນທຶກຂອງອົງການທີ່ເຮັດວຽກຢູ່ໃນເຂດລຸ່ມແມ່ນ້ຳຂອງ ເຊັ່ນ ອົງການແມ່ນ້ຳຂອງ. ສິ່ງສຳຄັນແມ່ນບໍ່ໃຊ້ຕົ້ນທຶນສູງຈາກທາງນອກ ກໍສາມາດລ້ຽງຊີບໄດ້ໂດຍບໍ່ຕ້ອງກູ້ຢືມເປັນໜີ້ເປັນສິນ, ພຽງແຕ່ຮູ້ຈັກການປັບຕົວກັບການຂະຫຍາຍຕົວຂອງປະຊາກອນພາຍໃນປະເທດ ແລະ ຮູ້ທັນຜົນກະທົບຂອງກະແສໂລກາພິວັດ, ປະຊາຊົນລາວກໍຄົງຈະມີຄຳວ່າເພິ່ງພາອາໄສຊັບພະຍາກອນທຳມະຊາດ ຄືກັບທີ່ບັນພະບຸລຸດພາເປັນໄປໄດ້ອີກດົນສືບໄປຫຼາຍໆເຊັ່ນຄົນໄດ້ຢ່າງສະບາຍ. ມາຮອດປັດຈຸບັນນີ້ ໃນເຂດກ້ອງນ້ຳຕົກຕາດໃຫຍ່ເຂດນີ້ ກໍມີການວາງແຜນພັດທະນາແຫຼ່ງນ້ຳ ເປັນຕົ້ນແມ່ນແຜນການສ້າງເຂື່ອນໄຟຟ້າພະລັງນ້ຳຮູສະໂຮງ ຕາມແຜນການພັດທະນາຂອງລັດຖະບານ. ແນ່ນອນວ່າອາດຈະສົ່ງຜົນກະທົບຕໍ່ຊີວິດຂອງຜູ້ຄົນ ແລະ ສິ່ງແວດລ້ອມໃນເຂດນີ້ບາງສ່ວນ. ທຳມະຊາດເກີດມາເປັນຜູ້ໃຫ້, ໃຫ້ໄດ້ທຸກສິ່ງທຸກຢ່າງ, ແຕ່ຖ້າຫາກພວກເຮົາຫາກນຳໃຊ້ໂດຍແບບຂາດສະຕິມຸ່ງເນັ້ນການພັດທະນາຕາມກະແສເສດຖະກິດພຽງຢ່າງດຽວແລ້ວ, ອີກບໍ່ດົນປານໃດ ຄຳວ່າປາແດກອັນແຊບນົວທີ່ໄດ້ມາຈາກການຫາປາຕາມແຫຼ່ງນ້ຳທຳມະຊາດທີ່ປາສະຈາກສານພິດຕົກຄ້າງ ແລະ ສານເຄມີເຈືອປົນ, ພ້ອມທັງໃຊ້ຕົ້ນທຶນຕ່ຳ, ກໍຄົງຈະເປັນພຽງຕຳນານເລົ່າລືກັນ ຄືດັ່ງກັບຫຼາຍໆເລື່ອງທີ່ມີຈິງແລ້ວສູນຫາຍໄປໃນຕອນສຸດທ້າຍ. ແລ້ວທ່ານຜູ້ຊົມເດ ຄິດແນວໃດກ່ຽວກັບເລື່ອງນີ້?